ອັນນີ້ແມ່ນການແປງ ຫຼືວ່າຕື່ມຈຸດເຂົ້າເພີ່ມໃນເຂດທີ່ສຳຫຼວດເນາະ. ເຮົາກໍຈະເຂົ້າເບິ່ງກ່ອນລວມໆວ່າບ່ອນໃດເນາະເປັນຕາໃສ່ເນາະ. ຄືຈັ່ງຊີ້ເຮົາບໍ່ໃສ່ກໍໄດ້ເນາະ ເພາະວ່າມັນເປັນທົ່ງໄຮ່ທົ່ງນາ ອາດຈະເປັນຖຽງໄຮ່ຖຽງນາ ແຕ່ສຳຄັນແລ້ວແມ່ນຈຸດທີ່ວ່າມັນຂຽວໆນີ້ເນາະ ຂອງ Google Building ເນາະ. ມາເບິ່ງຄືຕົວຢ່າງຕົວນີ້ນີ້ ເຂົາເຈົ້າອາດຈະສຳຫຼວດແຕ່ຮອດແຕ່ຫັ້ນເນາະ ແຕ່ວ່າມັນຫຼາຍໄປແລ້ວ ເຂົາເຈົ້າເລີຍບໍ່ສຳຫຼວດ. ອັນນີ້ແມ່ນເຂດທີ່ສຳຫຼວດແລ້ວເນາະ ເຂດທີ່ສຳຫຼວດແລ້ວ ແລ້ວເປັນຈັ່ງຊີ້ເນາະ. ນັ້ນໝ່ອງນີ້ເນາະ ເຮົາຈະໄດ້ຕື່ມ ການຕື່ມນີ້ເຮົາຈະເຮັດໄດ້ຫຼາຍວິທີເນາະ ແຕ່ວ່າໃນນີ້ຈະຕື່ມໂດຍທີ່ເອົາຈຸດຂອງ Google ນີ້ເນາະ ໂດຍທີ່ວ່າຈະ copy ອັດເອົາຕົວນີ້ຫັ້ນເຂົ້າມາໃສ່ເລີຍເນາະ. ການທີ່ເຮົາຈະອັດເຂົ້າມາໃສ່ນີ້ເນາະ ເຮົາຈະເບິ່ງລວມກ່ອນວ່າຊິເອົາບ່ອນໃດເນາະ. ໝາຍຄວາມວ່າເຮົາເປີດເອົາຈຸດທີ່ຕັ້ງຂອງບ້ານຂອງແມ່ນຫຍັງຫັ້ນມາໃສ່ ເພື່ອກວດວ່າມັນຈະມີບ່ອນໃດເນາະ ຕົກເຫ່ຍ. ຄືຕົວນີ້ແມ່ນພາບທີ່ວ່າ ຈຸດທີ່ວ່າໄດ້ສຳຫຼວດພາກສະໜາມມາແລ້ວເນາະ. ອັນນີ້ມັນທົ່ວປະເທດເນາະ ອັນນີ້ມັນຈຸດສຳຫຼວດທົ່ວປະເທດ ເຮົາຈະມີຄືແນວນີ້ ແລະ ເຮົາຈະເຂົ້າໄປສະເພາະ ເຂົ້າໄປ copy ເອົາຈຸດຈາກ Google ເນາະ ນີ້ເນາະ ມາໃສ່ໂຕຈຸດສີແດງເນາະ ຂອງເຮົາເປັນສີຂຽວ ໂດຍທີ່ວ່າເຮົາຈະໄດ້ເລືອກເອົາຈຸດເນາະ. ອັນນີ້ແມ່ນບ່ອນຈຸດສີແດງນີ້ແມ່ນຂອງເຮົາສຳຫຼວດແລ້ວເນາະ ໝາຍຄວາມວ່າເຮົາຊິເລືອກເອົາຈຸດຈາກ Google Building ນີ້ເນາະ ເຂົ້າມາໃສ່ໃນຕົວສີແດງ. ເຮົາເລືອກເອົາເປັນ Polygon ເນາະ ແຕ່ວ່າເອົາຕົວນີ້ເປັນ Selectable ກ່ອນເນາະ ເພື່ອໃຫ້ມັນເລືອກເອົາຈາກ Google ນັ້ນ. ເຮົາກໍແຕ້ມອ້ອມເອົາຈຸດທີ່ເຮົາຕ້ອງການຫັ້ນເນາະ ເພື່ອ copy ເນາະ copy ໄປໃສ່ຕົວສີແດງ. ນີ້ make sure ວ່າໃຫ້ມັນເລືອກເອົາແຕ່ສະເພາະຢູ່ໃນເຂດທີ່ເຮົາຕ້ອງການເນາະ ຕ້ອງໄດ້ຊຸມເຂົ້າຊຸມອອກ ເພື່ອວ່າໃຫ້ມັນນັ້ນນະ ເລືອກເອົາຕົວທີ່ເຮົາຕ້ອງການໄດ້ເນາະ. ມາຮອດນີ້ແລ້ວເຮົາກໍຈະ double click ເນາະ double click ໃສ່ນີ້ແລ້ວມັນກໍຈະເລືອກເອົາໃນວົງທີ່ເຮົາຂີດເລືອກເອົາຫັ້ນ. ຈາກນັ້ນກົດ copy ເນາະ ແລ້ວມັນຕົວນີ້ຈະຂຶ້ນມາ ເຮົາກໍ paste special. ຕົວນີ້ມັນສຳຄັນເນາະ ຕ້ອງແມ່ນເຫັນອອກມາ special ເນາະ. ຕົວນີ້ template ມັນສີແດງຖືກຕ້ອງແລ້ວ ແລະ ຕົວນີ້ layer ເຮົາຢາກເອົາໄປ ມັນມີສອງ layer ແຕ່ວ່າຕົວເຮົາຕ້ອງການມັນຕົວ BP ເນາະ copy ໄປຫັ້ນ ກົດໂອເຄ ປຶບ ມັນຈະອອກມາແນວນີ້ເນາະ. ອອກມາແລ້ວ ກົດເບິ່ງ ເຮົາ clear ເບິ່ງເນາະ ມັນຈະເປັນສີແດງຄືນມາ ໝາຍຄວາມວ່າເປັນ copy ຈາກ Google ມາເຂົ້າຕົວນີ້. ໂອເຄ ແລະ ເຮົາກະກວດເບິ່ງເນາະ ບ່ອນໃດເຮືອນທີ່ວ່າມັນຄົງຄ້າງ ເຮົາກໍຕ້ອງໄດ້ຕື່ມອີກເນາະ ນອກຈາກວ່າ copy ມາເນາະ ຄັນມັນຖືກດີ ຫຼືວ່າມັນຫຼາຍ ເຮົາກໍຕ້ອງໄດ້ລຶບ ຕົວໃດບໍ່ພໍ ເຮົາກໍຕ້ອງໄດ້ເອົາເຂົ້າເນາະ. ແນວນີ້ມອດໂຕອັນນັ້ນອອກ Google ແລ້ວເຮົາກໍຈະມາເຮັດໂຕສີແດງນີ້ເປັນ selectable ເນາະ ເພື່ອເຮົາຈະໄດ້ເລືອກລຶບອອກ ຫຼືວ່າ add ເຂົ້າເນາະ. ຕົວນີ້ແມ່ນຕົວຢ່າງເລືອກລຶບອອກເນາະ ກົດ delete ອອກເລີຍ ຫຼືວ່າເລືອກຢູ່ຕົວນີ້ແລ້ວເຮົາຈະມາເອົາຢູ່ອັນ edit ເນາະ ແລ້ວກະກົດ delete ຕົວນີ້ ມັນກໍຈະອອກໄປນະ ຫຼືວ່າເລືອກເອົາຕົວນີ້ ກົດ delete ມັນກໍຈະອອກໄປເນາະ ຫຼືວ່າກົດເລືອກເອົາຕົວນີ້ ແລ້ວກໍກົດໃນຄີບອດ ຕຣິດ ອອກໄປກໍໄດ້ຄືກັນເນາະ. ເນາະ ອັນນີ້ແມ່ນກວດໄປເນາະ ເພື່ອວ່າ make sure ວ່າຢ່າໃຫ້ມັນອອກຫຼາຍເນາະ ແລ້ວກະໃຫ້ຜູ້ອື່ນມາເບິ່ງ ກໍໃຫ້ມັນເປັນສີມືແບບທີ່ວ່າຂ້ອນຂ້າງເປັນມືໂປຣແດ່. ກໍເລີຍວ່າຕ້ອງໄດ້ຕົກແຕ່ງໃຫ້ມັນງາມແດ່ ແລ້ວກໍໃຫ້ຂໍ້ມູນມັນຊັດເຈນຂຶ້ນແດ່ເນາະ. ຜູ້ເຂົາເຈົ້າເບິ່ງມັນກໍເບິ່ງຄືວ່າ ເປັນສີມື ມືໂປຣ ມັນກໍຄືກັນແດ່ເນາະ. ແຕ່ວ່າໂດຍລວມແລ້ວເຮົາກໍບວກລົບຄູນຫານ ມັນກໍຊິອອກມາປະມານນັ້ນແຫຼະເນາະ. ເບິ່ງ attribute table ຂອງມັນດູເປັນແນວໃດເນາະ ຫຼັງຈາກເຮົາຕື່ມແລ້ວ ມັນຈະໄປຢູ່ລຸ່ມສຸດເນາະ ໝາຍຄວາມວ່າຕົວເຮົາຕື່ມແລ້ວ ຕົວທີ່ວ່າຂໍ້ມູນມີແລ້ວນີ້ ມັນຈະມີໂຕໜັງສື ມີຊື່ບ້ານຊື່ເມືອງ ມີແມ່ນຫຍັງ ຂໍ້ມູນທີ່ເຮົາປ້ອນເຂົ້າຫັ້ນເນາະ. ແຕ່ວ່າຕົວອັນທີ່ເຮົາເຂົ້າມາໃໝ່ໆນີ້ ມັນຈະເປັນຈັ່ງຊີ້ ມັນຈະຂຽນ null ແລ້ວເຮົາກໍລົງລຸ່ມສຸດ ແລ້ວກໍເລືອກເອົາເລີຍ ເລືອກເອົາເນາະ ທັງເບິດທີ່ວ່າເຮົາເອົາ add ເຂົ້າໃໝ່ ມັນຈະເປັນອັນນີ້ເນາະ ມັນ 300 ປາຍ. Calculate ເນາະ ມື້ນີ້ເຮົາວ່າ dwelling ນີ້ກໍຕ້ອງໃຫ້ມັນເທົ່າກັບໜຶ່ງ ເພາະວ່າມັນຈະໄດ້ນັບເຂົ້າເດ້ ເຮົາຈະໄດ້ໃສ່ເລກໜຶ່ງໃຫ້ມັນເນາະ ໃສ່ໜຶ່ງເພື່ອໃຫ້ມັນນັບວ່າເວລາເຮົາເຮັດ summarize ຕົວນີ້ make sure ເນາະ ວ່າໃຫ້ມັນຖືກ ເອົາຕົວທີ່ເຮົາເລືອກເນາະ ເພາະຄັນບໍ່ຊັ້ນມັນຈະໄປ calculate ທັງເບິດເດ້ເນາະ. ຕ້ອງໃຫ້ມັນເລືອກເອົາຕົວ 300 ຫັ້ນ ໃຫ້ມັນເທົ່າກັບໜຶ່ງ apply ເຂົ້າໄປເນາະ. ແລະຕົວຕໍ່ໄປເນາະ ຕົວນີ້ມັນເອົາເຂົ້າແລ້ວ ຕົວຕໍ່ໄປນີ້ເຮົາຕ້ອງເອົາ use ເນາະ ໝາຍຄວາມວ່າ use ໝາຍຄວາມວ່າການນຳໃຊ້ອາຄານມັນເຮັດຫຍັງເນາະ. ເຮົາກໍມາໃສ່ໜຶ່ງເນາະ ເປັນທີ່ຢູ່ອາໄສເນາະ. ການນຳໃຊ້ເນາະ use ນີ້ມັນເປັນຫົວຂໍ້ອັນນ່າຢູ່ tablet ເນາະ ແຕ່ວ່າຕົວນີ້ເຮົາຮູ້ແລ້ວວ່າ use ແລ້ວມັນການນຳໃຊ້ເນາະ ໃຫ້ມັນເປັນໜຶ່ງ ໜຶ່ງແມ່ນຫຍັງ ໜຶ່ງກໍແມ່ນເຮືອນທີ່ຢູ່ອາໄສເນາະ. ໂອເຄເນາະ ສ່ຳນີ້ກໍແລ້ວເນາະ calculate ຕົວໃໝ່ທີ່ເຮົາເຂົ້າມາແລ້ວກໍຮຽບຮ້ອຍ. ໃນນີ້ເຮົາກໍສາມາດໄປໃຊ້ ນຳໄປໃຊ້ໄດ້ແລ້ວເນາະ ໝາຍຄວາມວ່າມັນຈະ ເວລາເຮົາໄປເລືອກເຂດຫັ້ນເນາະ ມັນກໍຈະເອົາອັນຕົວທີໜຶ່ງນີ້ນະ ເຮົາໃສ່ນີ້ໄປ ມັນກໍຈະນັບໃຫ້ເນາະ. ເຮົາເປີດ Visual Statistic ຂອງ dwelling ຂຶ້ນມາ ມັນຈະອອກມາແນວນີ້ເນາະ. ແລະເວລາເຮົາເລືອກ ເຮົາສາມາດເລືອກເອົາຕົວ polygon ຕົວນີ້ແລ້ວ ເຮົາບີບ attribute ມັນຕົວນີ້ເນາະ ມັນຈະມີຂໍ້ມູນມາ. ແຕ່ວ່າຢູ່ໃນນີ້ເຮົາບໍ່ທັນເລືອກ polygon ຕົວໃດ ເຮົາຕ້ອງມາເລືອກກ່ອນວ່າ polygon ຕົວໃດເນາະ. ແຕ່ວ່າເຮົາສາມາດໃຊ້ຄຳສັ່ງ select by location ເນາະ ແຕ່ບໍ່ທັນເລືອກເທື່ອ. ດຽວນີ້ເຮົາມາເລືອກເນາະ ບັດນີ້ຫຼັງຈາກເປີດຕົວ tool ເລືອກມາຫັ້ນ ຕ້ອງໃຫ້ເປັນ layer ຕົວນີ້ເນາະ ໝາຍຄວາມວ່າເຂດນີ້ ມັນເລືອກໄດ້ແລ້ວເນາະ ມັນຈະອອກມານີ້. ເຮົາສາມາດກວດໄດ້ເນາະ ນີ້ apply ເບິ່ງເນາະ ມັນຈະອອກມາແນວໃດ ນີ້ເບື້ອງຂວານີ້ເຫັນບໍ່ ມັນຈະອອກ summary ມາ. ເຮົາເບິ່ງ sum ຂອງມັນ ໝາຍຄວາມວ່າມັນຊິອອກມາຕາມ summarize within ນັ້ນເນາະ ມັນອັນດຽວກັນເນາະກັບ summarize within. ແຕ່ວ່າຕົວນີ້ເຮົາສາມາດກວດໄດ້ຢູ່ຂ້າງນອກນີ້ກ່ອນ. ໂອເຄ ບັດນີ້ເຮົາໃຫ້ມັນໄລ່ ມັນໄລ່ເນາະ ເລືອກຊື່ ໃສ່ຊື່ໃຫ້ມັນຖືກຕ້ອງ ສຳຄັນເນາະ ຊື່ A B C D ເນາະ ບໍ່ໃຫ້ມັນ summarize within within ໄປເລື້ອຍໆ ແລ້ວມັນຈະຍາວໂພດເນາະ. ໃຫ້ມັນ summarize ເອົາຂໍ້ມູນເຂົ້າເພີ່ມ ເພື່ອມາສະແດງໃນ polygon ມັນຈະອອກມາແລ້ວເນາະ. ໂອເຄ ອັນນີ້ແມ່ນຂໍ້ມູນສະຖິຕິທີ່ຈະໃຫ້ມັນໂຊເນາະ ໃນແຕ່ລະ polygon ນີ້. Select by location ອີກເທື່ອໜຶ່ງເນາະ ເມື່ອກີ້ເຮົາອອກໄປ. ສຳຄັນຕົວໃຫ້ມັນເລືອກເນາະ. ໂອເຄເນາະ ມັນຈະອອກມາເທົ່າໃດຕົວນີ້ 600. ຕົວນີ້ເຮົາຈະມາທຳການແບ່ງເຂດເນາະ ຫຼັງຈາກເຮົາຕື່ມເຂົ້ານີ້ມັນເປັນຫຼາຍໄປໂພດເນາະ. ດຽວນີ້ເຮົາສາມາດແບ່ງແລ້ວເຮົາຕື່ມໃສ່ນີ້ເລີຍກໍໄດ້ເນາະ ຂໍ້ມູນຢູ່ເບື້ອງຂວາ. ໝ່ອງນີ້ບ່ອນເຮົາຊິແບ່ງເນາະ ກວດເບິ່ງກ່ອນວ່າເຮົາຊິແບ່ງຮອດໃສເນາະ. ເຮົາສາມາດເລືອກຈຸດນີ້ສາກ່ອນເນາະ ມາເລືອກວ່າມັນ ມັນມີເທົ່າໃດເນາະ ແລ້ວໃຫ້ມັນຄິດໄລ່ອອກມາເລີຍ. ຄືຕົວຢ່າງຢູ່ກຸ່ມນີ້ມັນເທົ່າໃດເນາະ ບີບເອົາເບິ່ງ ດັບເບິນຄລິກ ຄລິກອອກມາ ໂອເຄ ຄລິກ ປຶບ ອອກມາ ເບິ່ງຕົວນີ້ດູມັນເທົ່າໃດ. ຕົວນີ້ຕົວບໍ່ໄດ້ສຳຫຼວດນັ້ນໃໝ່ຫຼາຍກວ່າໝູ່ເນາະ. ມາ ບັດນີ້ເຮົາມາແບ່ງເນາະ ເຮົາຮູ້ແລ້ວວ່າຄ່າວໆມັນຢູ່ໃສ ເຮົາມາເຮັດສະປລິດເນາະ. ແບ່ງຕາມສັນພູນີ້ແຫຼະ ເພື່ອວ່າໃຫ້ມັນເປັນມືໂປຣໄປແດ່ເນາະ. ຄັນຊິບີບໄປໂລເລມັນກໍບໍ່ຄືເນາະ ແລະ ບ່ອນແບ່ງຫົນທາງນີ້ກໍຄວນໄປນຳທາງເນາະ. ບາງໝ່ອງມັນມີອັນໃດຊັດເຈນກໍໃຫ້ໄປຕາມຕົວນັ້ນເນາະ ເພື່ອໃຫ້ມັນດູດີເນາະ ບັດເວລາຜູ້ອື່ນເບິ່ງ ແລ້ວກໍມັນໄປນຳເສັ້ນທາງ ນຳສາຍນ້ຳຊີ້ເນາະ ມັນກໍເປັນການແບ່ງເຂດແມ່ນຄວນໄປແນວນັ້ນເນາະ ເພື່ອວ່າໃຫ້ມັນມີຂອບເຂດຊັດເຈນໃນການເບິ່ງ ໃນການຕັດສິນໃຈວ່າຊິໄປທາງໃດທາງໃດເນາະ. ສຳລັບນັກເດີນສຳຫຼວດເນາະ ມັນຈະງ່າຍເນາະ. ຄືຕົວຢ່າງຕົວນີ້ມາຮອດນີ້ເນາະ ເຮົາກໍເອົາປ່ານີ້ເປັນບ່ອນສຸດເນາະ ຕໍ່ໄປມັນກໍເປັນທົ່ງນາຊີ້ເນາະ ເຮົາກໍໄປຕາມສາຍນ້ຳເລີຍຕໍ່ໄປເນາະ. ມາຮອດນີ້ມີຂົວ ເອົາຂົວນີ້ເລີຍ ອອກມານີ້ຕາມສາຍນ້ຳໄປເນາະ ເພື່ອໃຫ້ມັນມີເຂດແດນທີ່ວ່າແບ່ງປັນຊັດເຈນເນາະ. ຄັນເຮົາບີບຊື່ຈັດໄປນະ ບາງເທື່ອມັນເກີດມີເຮືອນມີຊານຢູ່ແຄບນັ້ນ ບໍລິເວນນັ້ນ ມັນກໍຊິມີບັນຫາເນາະ. ສະນັ້ນເຮົາໄປຕາມສາຍນ້ຳນີ້ດີແລ້ວເນາະ. ມາຮອດນີ້ ມາແລ້ວເຮົາກໍດັບເບິນຄລິກ ໂອເຄ ແບ່ງແລ້ວເນາະ ເປັນສອງນີ້ ແຕ່ວ່າເລກນີ້ມັນເອົາໄປຄືເກົ່າເນາະ 600 600 ເນາະ. ສະນັ້ນເຮົາຕ້ອງໄດ້ມາຄາກເລກໃໝ່ ເລືອກໃໝ່ວ່າຊັ້ນຊະ ເຫັນບໍ່? ດຽວນີ້ມັນເປັນຕົວເລກໃໝ່ ເຮົາສາມາດປ່ຽນຢູ່ນີ້ເລີຍ ຕີເຂົ້ານີ້ເລີຍເນາະ ອອກມາ ແລະ ຈຳນວນທີ່ຢູ່ອາໄສກັບຈຳນວນຫຼັງຄາ ຕົວນີ້ເທົ່າໃດເນາະ ລາຍອອກມາ ເຮົາກໍແປງໃສ່ນີ້ເລີຍເນາະ. ເນາະ ເອົາຂໍ້ມູນຕົວນີ້ມາໃສ່ເປັນທີ່ຢູ່ອາໄສ ຜູ້ຢູ່ອາໄສເນາະ ແລ້ວກະຈຳນວນຈຸດເນາະ ມັນກໍຢູ່ນີ້ ໝາຍຄວາມວ່າຈຳນວນສິ່ງປຸກສ້າງ ມັນມີເທົ່ານີ້ຈຸດເນາະ. ມັນຈະຕ່າງກັບຈຸດທີ່ເຮົາ ເພາະວ່າໂຕອັນນອກເຂດສຳຫຼວດນີ້ ເຮົາເອົາແຕ່ຈຸດ ນັບແຕ່ຈຸດ ແຕ່ວ່າໃນເຂດສຳຫຼວດນີ້ ເຮົາເອົາທີ່ຢູ່ອາໄສເປັນຕົວຫຼັກ. ມາຮອດນີ້ສຳເລັດເນາະ ແລ້ວເຮົາມອດອອກເນາະ ຕົວນີ້ເນາະ ແລ້ວເຮົາກໍມາຄາລຄູເລດທີ່ຢູ່ອາໄສເນາະ. ແຕ່ວ່າດຽວນີ້ຈຸດເຮົາບໍ່ໄດ້ຄາລຄູເລດເນາະ ມີແຕ່ເຮົາຈະເອັກສະພອດໄປເປັນຊື່ໃໝ່ກ່ອນເນາະ ເພາະວ່າເຮົາເອົາຕົວເກົ່າມາອັບເດດເນາະ ຕົວເກົ່ານີ້ເອົາອອກ ໃສ່ຊື່ໃໝ່ແລ້ວ ແຊເນາະ ແຊອອກໄປເລີຍເນາະ. ສຳຄັນ ເວລາເຮົາແຊນີ້ ເຮົາຕ້ອງໄດ້ເຮັດເອັກສະພອດດາຕ້າອອກມາກ່ອນ ບໍ່ໃຫ້ປ່ຽນຊື່ຢູ່ໝ່ອງແຊເນາະ ມັນຈະບໍ່ຖືກເນາະ. ບັດເວລາເຮົາກົດເອົາຊື່ໄຟລ໌ເລເຢີເຮົາຢາກແຊເນາະ ກໍໃຫ້ມັນມີອອກມານີ້ເລີຍ ເຮົາບໍ່ຈຳເປັນຕ້ອງໄດ້ຂຽນຫຍັງເນາະ. ກວດເບິ່ງ ແລ້ວກໍໃຫ້ເປັນອອກາໄນເຊຊັນ ມອບໃຫ້ເປັນຊູເປີໄວເຊີ ແລ້ວກໍແຊອອກໄປ ສຳເລັດເນາະ.